ມື້ນີ້ສາວຂັນຊິມາເວົ້າເລື່ອງແມ່ທຸກຍາກ ລູກຢູ່ສະບາຍ. ເປັນເພາະຈຶ່ງເວົ້າແນວນັ້ນ? ແມ່ທຸກຍາກແຫຼະເນາະ ເຖົ້າໄດ້ລ້ຽງຫຼານ ບັດລູກ ຜູ້ໄດ້ລູກມາເປັນຜູ້ສາວ ຖ້າເວົ້າອີກໜຶ່ງ ຜູ້ເຖົ້າໄດ້ລູກສ່ຳເຖົ້າ ບັດຜູ້ສາວເປັນແມ່ກະແດງເນາະ. ເລື່ອງກໍມີຢູ່ວ່າ ການທີ່ເຮົາເອົາຜົວເນາະ ເອົາຜົວແລ້ວເຮົາກໍມີລູກແມ່ນບໍ່? ມີລູກແລ້ວ ແຕ່ເຮົາກໍປະລູກໃຫ້ແມ່ລ້ຽງຫັ້ນນະ. ຄົນທີ່ທຸກຄືໃຜບາດນີ້? ຄົນທີ່ທຸກກໍຄືແມ່ ຄົນທີ່ສະບາຍຄືເຮົາ. ແທນທີ່ນະ ຮອດຂັ້ນນີ້ແລ້ວເພິ່ນຊິສະບາຍ ເພາະເພິ່ນລ້ຽງເຮົາມາກໍທຸກພໍແຮງແລ້ວ ເພື່ອເຮົາຊິໃຫຍ່. ບາດນີ້ຮອດລູກເຕົ້າເພິ່ນໃຫຍ່ໝົດແລ້ວ ເພິ່ນຍັງເອົາຫຼານໃຫ້ເພິ່ນລ້ຽງອີກ ໃນບາຍຂີ້ບາຍຍ່ຽວ. ຢາກໄປໃສກໍມີໄດ້ໄປ ຍາດຫຼານ ແທນທີ່ຈະໄດ້ໄປບຸນໄປທານນຳໝູ່ກໍມີໄດ້ໄປ ຢາກໄປເງາະໄປງານນຳໝູ່ກໍມີໄດ້ໄປ ຍາດຫຼານ. ອັນນີ້ເຂົາເອີ້ນວ່າລູກສຳບາຍ ພໍ່ແມ່ລຳບາກ. ຖ້າວ່າຜູ້ໃດເປັນແບບນີ້ກະ ຖ້າຢາກໃຫ້ເພິ່ນລ້ຽງເຈົ້າເອີຍ ຖ້າວ່າໄປງານຊອກງານສວນກໍມາລ້ຽງເອງ. ຖ້າໄປງານສວນກໍ ຖ້າວ່າເຮັດງານສອງຜົວເມຍກໍ ຊ່ວງທີ່ເຮົາໄດ້ລູກນ້ອຍນະ ເຮົາກໍຢຸດງານໄປກ່ອນເນາະ. ແລ້ວຜົວໄປເຮັດວຽກ ລູກໄດ້ 4-5 ເດືອນ 6-7 ເດືອນ ພໍໄປຝາກໄດ້ ເຮົາກໍໄປຝາກກໍໄດ້ ແລ້ວເຮົາກໍໄປເຮັດວຽກມາສອງຜົວເມຍກໍໄດ້ຄືດຽວເຈົ້າເອີຍ. ເຮົາລ້ຽງເອງ ທຸກກໍເຮົາທຸກເອງ ຍາມເປັນເຈັບເປັນໄຂ້ເຮົາກໍເບິ່ງເອງ. ຍາມເປັນເຈັບເປັນໄຂ້ທຸກຫຼາຍ ໄມ່ໄດ້ຫຼັບໄມ່ໄດ້ນອນ. ອັນນີ້ກໍເວົ້າໃສ່ໃຈຜູ້ເຖົ້າແດ່ ເວົ້າໃສ່ແຕ່ຜູ້ໜຸ່ມຫຼາຍ ມື້ນີ້ກໍເວົ້າເອົາໃຈຜູ້ເຖົ້າໜ້ອຍໜຶ່ງ ຝາກເປັນຂໍ້ຄິດ ສະເພາະຄົນທີ່ເອົາລູກມາໃຫ້ແມ່ລ້ຽງ.